ຫຼາຍຂະໜາດເລີຍ. ນົກກໍຫຼາຍ ນົກກະຍາງຂາວນີ້ຫຼາຍໆ. ເຮືອນີ້ ຍາມນັ້ນເພິ່ນຈະໃຊ້ດ້ວຍເຮືອໄປທາງລັດເລີຍ ມາທາງນີ້ມັນຍາກ ລະເອົາເຮືອນີ້ແຕ່ລະເຫຼັ້ມ ເຮົາໄປຕາມນ້ຳເລີຍເນາະ ຫາກິນ. ຍາມນັ້ນນ້ຳມັນຈະຂຶ້ນ ໄຫຼອອກໃສ່ຄັນທົດ ລົງໃສ່ນ້ຳໂດນພີ່ນ້ອງ. ນີ້ວັງຫີນ ແຕ່ປາໃຫ້ໝົດກໍບໍ່ໝົດ ກໍຍັງຫຼົງເຫຼືອຢູ່ດອກ ແຕ່ວ່າມັນບໍ່ມີລະໂຕໃຫຍ່ເນາະ ມັນຮ້ອນຫຼາຍ ອາກາດຮ້ອນຜິດປົກກະຕິຫຼາຍເນາະ. ໂຕນັ້ນກໍເປັນຜາຊ້າງ ຂ້າມໄປນີ້ກໍແມ່ນຖ້ຳປາເສື່ອມ ແລ້ວກໍຖ້ຳໜອງເທົາ ຖ້ຳປາຜາເນາະ. ນີ້ທາງໜ້ານີ້ກໍຄືກົ້ນຊ້າງ ຊີ້ຂຶ້ນມານີ້. ຟ້າດັງຮ້ອງ ຟ້າຮ້ອງລະພີ່ນ້ອງ. ວິວນີ້ອະລັງການເນາະ ແຂວງຄຳມ່ວນເຮົານະ. ພໍ່ບ້ານມາມື້ນີ້ເພິ່ນຊິລົງໃສ່ມອງເນາະ ແຕ່ວ່າເພິ່ນເອົາມອງມານຳຫຼັງ ແຕ່ວ່າເບິ່ງເພິ່ນໃສ່ມອງນີ້ ຊິມອງທີ່ມອງຫ່າງ ຊິພໍໄດ້ກິນບໍ່ມາມື້ນີ້ເນາະ. ມາເບິ່ງ ຕິດຕາມເບິ່ງນຳກັນ. ເບື້ອງເຂົ້ານາແຊງນີ້ທຳມະດາ ຖ້າວ່າມີນ້ຳນີ້ອາດຊິໄດ້ກ່ຽວອີກລອບສອງນະ ພໍໄດ້ເດ້. ມັນຂຶ້ນມາອີກລອບສອງ ມັນງາມຫຼາຍ ມັນກະຂຶ້ນເນາະ ຕໍ່ເຟືອງ. ແຕ່ວ່າແມ່ມັນລະເພິ່ນປັ້ນແລ້ວ ຍັງແຕ່ລູກມັນ. ອັນນີ້ຈະເປັນວັງຫີນເນາະ ວັງຫີນທີ່ວ່າບ່ອນແຫຼ່ງຫາກິນ ພໍ່ແມ່ປະຊາຊົນຫາກິນຢູ່ໃນແຂວງຄຳມ່ວນ ກໍຄືຈຸດນີ້ກໍເປັນຈຸດໜຶ່ງທີ່ວ່າ ບ່ອນທີ່ວ່າເຄີຍຫາກິນລ້ຽງຊີບກັນມາໃນແຂວງຄຳມ່ວນ. ແຕ່ວ່າປີນີ້ແຫ້ງຜິດປົກກະຕິເນາະ ປາກໍຫຼົງເຫຼືອໄວ້ແຕ່ປານ້ອຍເນາະ ປາໃຫຍ່ກໍຄືຊິໝົດແລ້ວເນາະ. ປານ້ອຍມອງ 2 ເຊັນເຄິ່ງນີ້ກໍຄືຊິພໍໄດ້ກິນ ຫຼືວ່າ 2 ເຊັນ 2 ເຊັນເຄິ່ງ ແປະທົ່ງນານີ້ເລີຍ. ປີນີ້ນີ້ມັນອາກາດຮ້ອນຫຼາຍພີ່ນ້ອງ ແຂວງຄຳມ່ວນເຮົາເນາະ ກໍເລີຍມາໄດ້ຖ່າຍພາບໃຫ້ພີ່ໃຫ້ນ້ອງເບິ່ງ. ອັນນີ້ຈຸດວັງຫີນ ແລ້ວມີແປວອີກສອງສາມແປວຢູ່ນີ້. ແປ້ນໝົດກະໂຕໂຄກ ອັນນີ້ເຂົາຕັດໄມ້ໝົດ. ເອົາໄມ້ນ້ອຍເຄາະລົງເລີຍ. ເດ້ແມ່ມັນ ຍາມນີ້ບາງເທື່ອຝົນຕົກແລ້ວມັນຊິລົງຕ່ຳໄຂ່ມັນ. ບາງເທື່ອມີຫວາ. ມີແຕ່ໜ້ອຍດຽວເນາະ ຈັກຈັ່ນຍັງຮ້ອງຢູ່ເນາະ ຍັງມີຫຼາຍຢູ່. ເຮັດຢູ່ກັບດິນເລີຍຮັງມັນ ຄືຊິມີໄຂ່ມາກຢູ່ດອກເບິ່ງຊົງ. ແຕ່ສະອອນໂຕໃດກໍໂຕພີໆເລີຍນີ້ ບໍ່ມີຈ້ອຍຕາບສາບແຕບຊີບໃດ ພີໝົດແຕ່ລະໂຕໃດ. ພີໆ ຍອມຮັບ. ຈັກຊິຈັກເຈົ້ານີ້ເນາະ ເຈົ້າດຽວບໍ່ລະເນາະ ຫຼືວ່າຫຼາຍເຈົ້າມາໂຮມກັນ. ວ່າແຕ່ຝູງງົວເພິ່ນມາຫຼາຍແທ້ ມາໂຮມຢູ່ນີ້ເນາະ ຈັກສັນກັນຢູ່ນີ້ເນາະ ງົວຄວາຍເນາະ. ເພິ່ນກ່ຽວເຂົ້າອັນນີ້ອອກໝົດແລ້ວ ມັນມາກິນເຂົ້າອັນນີ້ ມາກິນຕໍ່ເຟືອງ ມາກິນຫຍ້າເນາະ ຕັ້ງຫຼາຍເດ້. ຕັ້ງມາໂຮມຢູ່ນີ້. ອັນນີ້ທົ່ງນາແຊງສາຍໜອງເທົາເດີພີ່ນ້ອງເດີ ສາຍໜອງເທົາ ໜອງໃຕ້ ໜອງກາງ ປ່າໜໍ່ໄມ້ເກົ່າເນາະ ແຂວງຄຳມ່ວນຄືເກົ່າພີ່ນ້ອງ. ເພິ່ນງົວລົງມາຈາກກວນນີ້ພີໆ ພີ່ນ້ອງເນາະ ບໍ່ໄດ້ອຶດຫຍ້າອຶດຄາ ຄວາຍກໍພໍຄວາຍເນາະ. ນີ້ຫຼາຍອີ່ຫຼີ. ເພິ່ນກຳລັງງົມຫອຍຢູ່. ງົມຫອຍນີ້ພໍໄດ້ຢູ່ຫອຍເນາະ ມັນນ້ຳແຫ້ງ ເຈົ້າງົມຫອຍ. ໂອ້ ປາໂຕສີບອນກໍບໍ່ຢາກມີເນາະ. ບ່ອນທີ່ຝົນຊິຕົກໃນນີ້ມີປາບອນເນາະ. ມັນຕື້ນນ້ຳຕື້ນຫຍັງ ຫຼືວ່າມັນຂຶ້ນເທິງບໍ່ແນວໃດ. ແຕ່ເລື່ອງລົມນີ້ລົມເດ້ພີ່ນ້ອງ ລົມມັນເປັນສະໜົມ ມັນລົມລົງ ເຮົາຢຽບນີ້ໂປ້ ລົມລົງ ລົມຫຼາຍຢູ່. ຕາຂ່າຍມັນແດດເນາະ ຫຼືວ່າຈັດທ່ອງທ່ຽວບ່ອນຖ້ຳປາເສື່ອມນີ້ກະ ເພິ່ນຈັດແລ້ວປີກາຍນີ້ 2026 ເປີດໃຫ້ໃຊ້ ແລ້ວຄືວ່ານ້ຳກໍຄືວ່າແຫ້ງເນາະ ແຫ້ງຜິດປົກກະຕິ ຫຼືວ່າເປັນນຳມັນແດດຫຼາຍບໍ ຫຼືວ່າມັນບໍ່ມີຝົນບໍ. ທຳມະດາຝົນເດືອນ 3 ກໍບໍ່ຕົກແຂວງຄຳມ່ວນ ແຕ່ເກົ່າລະມັນຕົກທຸກບ້ານເນາະ. ຄືກັນກັບຄືນນີ້ ສະຫວັນນະເຂດຕົກຈົນໄດ້ກິນອຶ່ງເນາະ ເຫັນເພິ່ນລົງຄລິບ ຈົນໄດ້ຮອດອຶ່ງ ບັດແຂວງຄຳມ່ວນວ່າບໍ່ຕົກ. ໂອ້ ກະງຶດ ຂ້ອຍກະງຶດເລີຍ. ຄລິບນີ້ກໍບໍ່ມີຫຼວງຫຼາຍດອກ ມີແຕ່ມາຖ່າຍບັນຍາກາດທີ່ວ່າຢູ່ສາຍໜອງເທົາ ສາຍໜອງກົ້ນຊ້າງ ໃຫ້ພີ່ໃຫ້ນ້ອງເບິ່ງເນາະ. ການລະບົບເປັນແນວໃດເນາະ ເຮັດເຂົ້ານາແຊງບໍ່ ຫຼືວ່າການຫາຢູ່ຫາກິນ ນ້ຳແຫ້ງລົງຫຼາຍບໍ່ ເຂດນີ້ເຮົາມາຖ່າຍໃຫ້ກັນເບິ່ງເນາະ. ຄວາມຈິງລະມັນ ບ່ອນໄປວານນີ້ລະ ໜອງໂຕນັ້ນ ໜອງກົ້ນຊ້າງ ໂຕທາງໜ້ານີ້ ໜ້າຊ້າງນີ້ ນີ້ ມັນບໍ່ໄດ້ໄກກັນ ເຫັນຍ່າງໄປລະໃກ້. ກະໄປທາງລັດກໍຖືວ່າໃກ້ ໄປທາງລົດກໍຖືວ່າໄກເນາະ. ມື້ນີ້ມັນບໍ່ຮ້ອນຫຼາຍ ຈັ່ງໄດ້ອອກມາເກັບຖ່າຍພາບໃຫ້ເບິ່ງ. ຖ້າວ່າຮ້ອນຫຼາຍກໍມາບໍ່ໄດ້ ຂ້ອຍກໍຍອມ ມັນສູ້ຄວາມຮ້ອນບໍ່ໄດ້ຫຼາຍ. ຄລິບນີ້ກໍຊິພໍປະມານນັ້ນແຫຼະເນາະພີ່ນ້ອງ ຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ເຂົ້ານາແຊງຖືວ່າສຳເລັດແລ້ວພີ່ນ້ອງ ເພິ່ນເກັບກູ້ໝົດແລ້ວເນາະ ເຫຼືອແຕ່ຕໍເຟືອງ. ນີ້ ອັນນີ້ບັນຍາກາດຢູ່ທົ່ງໄຮ່ທົ່ງນາພີ່ນ້ອງ. ສະບາຍດີຍາມແລງ. ອັນນີ້ກໍຄືເຂົ້ານາແຊງທີ່ວ່າສຳເລັດ ປັກດຳເຂົ້ານາແຊງຕໍ່ໃສ່ນາປີເນາະ. ໜອງນີ້ບ່າວແປງບໍ່ທັນໄດ້ມາຖ່າຍໃຫ້ພີ່ໃຫ້ນ້ອງເບິ່ງຈັກເທື່ອເດ້ເນາະ. ຂ້າມໄປນີ້ກໍແມ່ນກາຍຜາສອງໜ່ວຍນີ້ກໍແມ່ນຖ້ຳອັນນັ້ນ ຖ້ຳປາເສື່ອມເນາະ. ຕໍ່ໄປເພິ່ນຈະຢ້ານໄດ້ຈັດເຮັດແຫຼ່ງທ່ອງທ່ຽວໃໝ່ຢູ່ເດ້ນີ້ ຄືຊິງາມ. ເພິ່ນຈັດແຫຼ່ງທ່ອງທ່ຽວໃໝ່ແຂວງຄຳມ່ວນນີ້ກໍງາມ ຍາມນັ້ນລະມີແຕ່ນ້ຳເນາະ. ຍັງເປັນຂອງລັດຖະບານຢູ່ເດ້ ບໍ່ແມ່ນເປັນຂອງປະຊາຊົນເນາະ. ໜອງທີ່ວ່າແຫ່ງທຳມະຊາດ ຫາຢູ່ຫາກິນ ວິວທຳມະຊາດວ່າຊັ້ນຊະ ໃຜຢາກຫາກໍຫາ ບໍ່ໄດ້ຜ່າເດ້ໜອງ. ອັນນີ້ມັນເປັນປາເລັມ ແລ້ວກະມື້ນີ້ອາກາດຮ້ອນຫຼາຍ ກໍເລີຍອອກມາຖ່າຍຄລິບໃຫ້ພີ່ນ້ອງເບິ່ງ. ສາຍໜອງເທົາເດີພີ່ນ້ອງ ສາຍໜອງເທົາ ໜອງໃຕ້ ໜອງກາງ ໜອງເຫ້ຍ ຄືເກົ່າຫັ້ນລະ. ໃນທາງມານີ້ ກາຍຂົວລົດໄຟມານີ້ແຫຼະ ໜອງແລງໜອງງາຍນັ້ນແຫຼະພີ່ນ້ອງເອີຍ. ໜອງອັນນີ້ ຜູ້ຫາປາບໍ່ເປັນກໍງົມມືກໍພໍໄດ້ຢູ່ໄດ້ກິນຢູ່ເດ້. ຄວາຍກໍພໍຄວາຍຮ້ອນ.